ຕອນນີ້ເປັນເວລາ 1 ໂມງ 00 ຈ້າ ຫິວເຂົ້າແຮງ. ສອງຜົວເມຍນີ້ຄືແບບນອນເດິກແລ້ວກໍຫິວເຂົ້າ ແລະ ເຮົາຊິມາເຮັດຕົ້ມເຂົ້າປຽກກັບເຝີກິນນີ້ ເປັນເຂົ້າປຽກ ໂອ້ໂຫ ແລ້ວກໍເຝີ ໂອ້ໂຫ. ເຝີແຊບເມືອງລາວ ສູດຕົ້ນຕຳລັບຂອງເອື້ອຍຕາດຳເນາະ. ເຮົາຊິມາຕົ້ມ ກ່ອນຊິຕົ້ມເຮົາຊິແຊ່ກ່ອນໜ້ອຍໜຶ່ງເນາະ. ບໍ່ວ່າຊິເດິກເດີນສ່ຳໃດ ຢາກກໍຕ້ອງລຸກມາເຮັດກິນຈ້າ. ສອງຜົວເມຍນີ້ຄືແບບຫິວຍາມໃດຄືລຸກຍາມນັ້ນ ເພາະວ່າກາງຄືນບໍ່ນອນ ກາງເວັນບໍ່ຕື່ນ ກາງເວັນບໍ່ຕື່ນ ກາງຄືນບໍ່ນອນ ຢາກກິນຍາມໃດກໍກິນຈ້າ. ກາງເວັນແຫຼະ ຕື່ນປະມານ 11 12 ໂມງ ເອີຍ ບໍ່ແມ່ນ ຕື່ນ 8 ໂມງ ເວົ້າໃຫ້ຕົວເອງໂດຍດີແລ້ວໜຶ່ງ. ວ່າຊິເລືອກກິນເຝີເນາະ ຖ້າແອມກິນເຂົ້າປຽກປັນກັນເດ້ ເພາະວ່າເຮົາຊື້ມາສອງຫໍ່ ແລະ ຂ້ອຍເປັນຄົນທີ່ມັກກິນເຝີແຮງ ຖ້າແອມມັກກິນເຂົ້າປຽກ ກໍເລີຍແບ່ງກັນ. ເຂົ້າປຽກຢາກຕົ້ມດົນໜ້ອຍໜຶ່ງເນາະທຸກຄົນ ແຕ່ວ່າເຝີຖ້າຈຸ່ມລົງແລ້ວກໍຄືສຸກເລີຍ ແລ້ວກໍເອົາຂຶ້ນມາກິນເລີຍ ເພາະວ່າງ່າຍໆ. ແວດກໍເລີຍແບບໄດ້ກິນໄວກວ່າແອມ ແຕ່ສຸດທ້າຍໄດ້ກິນພ້ອມກັນຈ້າ ເພາະວ່າເຮົາເປັນຄົນເຮັດ. ເໝາະກັບໃຜທີ່ຂີ້ຄ້ານແບບໄປຊື້ຂອງກິນຕອນເດິກເນາະ ເວລາຫິວເຂົ້າເຮົາຊື້ມາໄວ້ຢູ່ເຮືອນຊີ້ນະ ແລະ ເວລາຢາກກິນກະລຸກມາກິນເລີຍ ສະບາຍ. ລົດຊາດກະແຊບດີເນາະ ໃຜທີ່ແບບບໍ່ມັກເຄັມ ຫຼືວ່າມັກຈາງເກີນໄປ ພໍດີນົວໆ ພໍດີ ບໍ່ໄດ້ເຜັດເກີນໄປ. ຕົກລົງກະແຊບດີເດີທຸກຄົນ ໃຜທີ່ສົນໃຈກະສາມາດຊື້ໄດ້ທີ່ຮ້ານ ໂອ້ໂຫ ຕັ້ງຢູ່ບ້ານໂພນພະເນົາ. ອີ່ຫຍັງ ຂໍໂຕໄປກິນເຂົ້າກ່ອນເດີທຸກຄົນ ຄືແບບຫິວເຂົ້າແຮງຕອນເດິກຊີ້ນະ. ເຮົາສອງຄົນກໍເລີຍຊິໄປກິນເຂົ້າຕໍ່ລະ ບາຍບາຍ. ແຊບໄດ໋ ແຊບໆໆ ກິນແຊບ. ເຂົ້າຕອນເດິກ ເປັນມື້ອື່ນແລ້ວ ມື້ນີ້ມື້ອື່ນ ຂໍໂຕໄປກິນເຂົ້າກ່ອນທຸກຄົນ ບາຍບາຍ. ແຊບໆ ໃຜທີ່ສົນໃຈກໍສາມາດຊື້ໄດ້ທີ່ຮ້ານ ໂອ້ໂຫ. ມາຫາເຮົາໄດ້ ຊອບຫາເຮົາ.